ນ້ຳຕານໃນເລືອດປະມານເທົ່າໃດເນາະ ຈຶ່ງຈະຮູ້ວ່າເຮົາເປັນເບົາຫວານເນາະ. ສະນັ້ນມື້ນີ້ເຮົາຈະມາແນະນຳວິທີການວ່າເຮັດແນວໃດເຮົາຈະຮູ້ວ່າເຮົາເປັນເບົາຫວານເນາະ. ສະນັ້ນມັນຈະມີຢູ່ສອງວິທີເນາະ ຂ້າພະເຈົ້າຈະແນະນຳ. ໜຶ່ງ ຄືກ່ຽວກັບເລື່ອງການກວດທາດນ້ຳຕານໃນປັດຈຸບັນ, ສອງ ຄືໃນການກວດທາດນ້ຳຕານສະສົມເນາະ. ກໍຄືວິທີການກວດຄືງ່າຍໆເນາະ ເຮົາຈະກວດໃນ ການກວດໃນແບບທີໜຶ່ງ ຄືທາດນ້ຳຕານໃນປັດຈຸບັນ ຄືເປັນທາດນ້ຳຕານທີ່ສະສົມຢູ່ໃນປັດຈຸບັນເນາະ. ກໍຄືເຮົາຕ້ອງຕື່ນເຊົ້າມາປຶບ ເຮົາຍັງບໍ່ທັນກິນເຂົ້າກິນນ້ຳເນາະ ເຮົາຕ້ອງໄປກວດເນາະ. ຖ້າກວດແລ້ວທາດນ້ຳຕານຢູ່ໃນ 126 ສະແດງວ່າຜິດປົກກະຕິເນາະ ສະແດງວ່າເຮົາມີສັນຍານໃນການທີ່ວ່າເຮົາເລີ່ມເປັນເບົາຫວານເນາະ. ອັນນີ້ຄື ແຕ່ວ່າຖ້າບໍ່ແນ່ໃຈເນາະ ກະລອງລໍຖ້າເນາະ ກວດອີກລອບທີສອງໄດ້ເນາະ. ວິທີການກວດແບບທີສອງ ຄືແບບທາດນ້ຳຕານສະສົມເນາະ. ເຮົາຈະກວດຮູ້ແນວໃດ ກໍຄືຖ້າວ່າຢູ່ໃນເກນທາດນ້ຳຕານສະສົມຄື 6.5% ສະແດງວ່າຜິດປົກກະຕິເນາະ ເຮົາມີບັນຫາເລື່ອງເປັນພະຍາດເບົາຫວານເນາະ. ແລ້ວກະຖ້າວ່າຢູ່ໃນເກນປົກກະຕິເນາະ ຢູ່ເກນເທົ່າໃດເນາະ ອັນນີ້ຄືຢູ່ໃນ 5.7% ສະແດງວ່າທາດນ້ຳຕານໃນເລືອດສະສົມຂອງເຮົາປົກກະຕິເນາະ. ສະນັ້ນຜູ້ໃດທີ່ຢາກຈະຮູ້ວ່າທາດນ້ຳຕານປົກກະຕິເທົ່າໃດເນາະ ຜິດປົກກະຕິເທົ່າໃດ ກໍຖືວ່າເກນປົກກະຕິໃຫ້ຢູ່ທີ່ບໍ່ໃຫ້ຕ່ຳກວ່າ 100 ເນາະ ສະແດງວ່າຢູ່ໃນພາວະປົກກະຕິ. ຖ້າວ່າເກີນ 100 120 ຫຼືວ່າຮອດ 126 ສະແດງວ່າຜິດປົກກະຕິເນາະ. ຖ້າວ່າຜູ້ໃດທີ່ກວດແລ້ວເນາະ ພົບທາດນ້ຳຕານສູງ ສະແດງວ່າໃຫ້ຮີບໄປປິ່ນປົວໂດຍດ່ວນເນາະ ໂດຍສະເພາະໄປກິນຢາແບບຕາມທ່ານໝໍສັ່ງ ຫຼືເຮົາຕ້ອງໄດ້ໄປໃສ່ສານບຳບັດ ຫຼືວ່າຕ້ອງໄດ້ອົດອາຫານການກິນ, ຕ້ອງໄດ້ເບິ່ງເລື່ອງພຶດຕິກຳ, ພັກຜ່ອນໃຫ້ພຽງພໍ, ຫຼີກລ່ຽງອາຫານທີ່ວ່າມັນຈະສົ່ງຜົນເຮັດໃຫ້ທາດນ້ຳຕານໃນເລືອດຂອງເຮົາເພີ່ມຂຶ້ນສູງເນາະ. ດັ່ງນັ້ນ ຜູ້ໃດທີ່ເປັນແລ້ວເນາະ ຢາກຈະຮັບຄຳປຶກສາເນາະ ສາມາດໂທມາປຶກສາພວກເຮົາໄດ້ເນາະ, ເຮົາຍິນດີໃຫ້ຄຳປຶກສາເນາະ. ສຳລັບຄົນໃດທີ່ເປັນມາດົນ ເປັນມາຫຼາຍປີ ຫຼືຄົນທີ່ຍັງບໍ່ທັນໄດ້ເປັນເນາະ ຢາກຈະຕິດຕາມເພື່ອເຊັກໃຫ້ພໍ່ໃຫ້ແມ່ ໃຫ້ຄົນທີ່ເຮົາຮັກເນາະ, ຢ່າລືມກົດຕິດຕາມ ຫຼືວ່າກົດຄອມເມັນ ຢາກຈະຮູ້ກ່ຽວກັບເລື່ອງຕົວໃດ ກ່ຽວກັບເລື່ອງພະຍາດເບົາຫວານ ເຮົາສາມາດຄອມເມັນໄດ້ເລີຍເນາະ.